ມາກິນຍໍນຳກັນເດີມື້ນີ້. ໂອ້ ຍໍແຊບໆ ອັນນີ້ຍໍຂາວບ້ານເຮົາເນາະ. ອຸ້ຍ ມັນແຊບເລີຍ ຈົນລະໄຫຼລົງມື. ແຊບໄໝ ເຮັດຫາເຂົາແລ້ວ. ອັນນີ້ກໍຫໍ່ສອງອັນ ບໍ່ວ່າລະ ວ່າກິນແລ້ວມັນສວຍນະ ເອົາມາກິນຕອນແລງ. ແຊບ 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 ແຊບ. ຢາກມັນຄືມັນເນາະ. ແຊບ ແຊບທີ່ສຸດ. ເຮັດເອົາເອງ. ນີ້ຜັກບູຊີ ຜັກບູຊີເນາະ ຂອງຜັກບູຊີ ຂອງພາສາລາວ ຂອງຊາໄຂ່ມຸກ ເປັນຊາໄຂ່ມຸກໃສ່ກັບ ແຊບ ຂອງຄົນ ຊາໄຂ່ມຸກນີ້ກໍເຮັດ ຫາກເຮັດແລ້ວໃໝ່ໆ. ຊາໄຂ່ມຸກກໍແຊບນະ. ພໍລະ ດັນ.